ເປັນລົມບໍ່? ເປັນລົມ ເປັນລົມ ມັນຈັ່ງແໜ້ນເນາະ. ແຂງຄັກເດ້ແບບນີ້ ໄອ້ 18. ເອົາ ພີ່ນ້ອງເອີຍເນາະ ມາຕໍ່ກັນອີກເດີບາດນີ້ພີ່ນ້ອງເອີຍ. ຢູ່ເຮືອນນ້ອງແຕຄືເກົ່າເນາະ. ອັນນີ້ຈະເປັນຂອບຂ້າງ ຂອບຂ້າງຫັ້ນ ອັນນີ້ໝາກກ້ວຍພີ່ນ້ອງເອີຍ. ໃຫ້ຈັ່ງໃດກໍສະອອນແຕ່ໝາກກ້ວຍເພິ່ນນີ້ແຫຼະພີ່ນ້ອງເອີຍ. ຊ່າງກິນເຂົ້າແລ້ວບໍ່ ຊ່າງນີ້ເນາະ? ບຸກເລີຍເນາະ. ອັນນີ້ແມ່ນຫຍັງ? ອັນນີ້ເປັນຫຍັງເກາະ ອັນນີ້ເພິ່ນເອີ້ນ ເປັນລົມບໍ່? ເປັນລົມ ເປັນລົມ. ມັນຈັ່ງແໜ້ນເນາະ. ແຂງຄັກເດ້ແບບນີ້ ໄອ້ 18 ໃສ່ໂລດພີ່ນ້ອງເອີຍ. ລົມສູດນີ້ກໍແຂງຄັກດີຢູ່. ຖືວ່າກວ້າງເຕີບແລ້ວ ໂຕທີ່ວ່າເພິ່ນເກາະອອກມານີ້ກໍເນາະ. ແມ່ນ. 3 ແມັດບໍ່ ຄື 4 ແມັດບໍ່? 4 ແມັດບໍ່? ອະໄລ? ອອກມາຊິ. ໂອ້ ອອກມານີ້ຫ້າ. ໂອ້ ຫ້າເລີຍ. ແລ້ວພໍຍັງກວ້າງ ສັງກະສີນີ້ 6 6 ແມັດ ພໍດີ 6 ເນາະ. ຄອນມັນອອກມາອີກເນາະ. ແມ່ນ 6 ແມັດ. ກວ້າງຄັກແລ້ວ. ຊ່າງຢູ່ໃນບ້ານນີ້ແຫຼະວ່າອ້າຍ? ຢູ່ໃນບ້ານນີ້ບໍ່ ຫຼືວ່າມາແຕ່? ຮະ? ຢູ່ສົມສະໜຸກກາງໂພສີ. ເອົາ ຢູ່ກາງໂພສີພຸ້ນ. ນຶກວ່າຊ່າງຢູ່ໃນບ້ານນີ້ເດ້. ຊັ້ນບໍ່? ຢູ່ບ້ານດຽວກັນລະວ່າກັບບ່າວແອນນະ? ແມ່ນ. ໂອ້ຍ ບ້ານດຽວກັບບ່າວແອນຫັ້ນ. ໂດຍ ໂດຍ. ນຶກວ່າຊ່າງຢູ່ບ້ານດົງແງວນີ້ນະ. ກຳລັງມາມື້ແລກນະ ບໍ່ແລ້ວກັນເນາະ. ແມ່ນ ຫາກໍມາຮອດ 11 ໂມງ. ມາມຸງມາສານຕໍ່ຫຼັງຄາໃຫ້ເພິ່ນ. ແມ່ນ. ເພິ່ນວ່າມາມຸງໃຫ້ແດ່ບໍ່ ເຮັດວຽກຢູ່ພຸ້ນນະຊາຍພຸ້ນ. ມຸງແລ້ວ ແລ້ວກະຊິ ຫຍັງກໍເພິ່ນນະ ຊິເຮັດຫ້ອງຫຍັງເພິ່ນເລີຍບໍ່ ຫຼືມາເຮັດພີ້ເລີຍບໍ່ບາດນີ້? ຢ່າ ຕົວນີ້ແຫຼະ ມີແຕ່ເພິ່ນສ້າງເພິ່ນເອງ ແຕ່ວ່າເພິ່ນວ່າ ເອົາ ເພິ່ນມີສ້າງຕ່າງຫາກອີກບໍ່? ແມ່ນ. ນຶກວ່າຊິເຮັດຕໍ່ທັງອັນຫ້ອງນອນຫ້ອງຫຍັງເລີຍນະ. ບໍ່ ເພິ່ນເຫັນວ່າມຸງຊື່. ມຸງໃຫ້ຊື່. ເພາະວ່າຄາຕິດວຽກຢູ່ພຸ້ນອີກບໍ່? ຢູ່ທາງບ້ານອີກບໍ່? ແມ່ນ. ໂອ້ ເຮັດຫຍັງຢູ່ທາງບ້ານພຸ້ນ? ຊາຍແຫຼະ ເຮັດເຮືອນເຂົາ. ໂອ້ ເຮັດບ້ານນາຊາຍຄືເກົ່າເນາະ. ແມ່ນ. ແຕ່ວ່າທາງທີມງານຊ່າງເພິ່ນມາແຕ່ອັນບ້ານກາງໂພສີພີ່ນ້ອງເອີຍເນາະ. ແລ້ວຊ່ວງນີ້ກໍຊ່າງກັບເພິ່ນກໍພໍເຮັດວຽກກ່ຽວກັບອັນແບບເປັນຊ່າງຕະຫຼອດບໍ່? ຍາມໄຮ່ຍາມນາກໍເຮັດແບບນີ້ຄືເກົ່າບໍ່ ຫຼືວ່າຈັ່ງໃດ? ຍາມນາຢຸດ ຢຸດກ່ອນແມ່ນບໍ່? ມັນຍາກເດ້. ເອົາໄຮ່ດຳນາ ນຶກວ່າແບບວ່າຮັບຕະຫຼອດເລີຍນະ ເຮັດວຽກອັນກ່ຽວກັບເຮັດແບບນີ້ຕະຫຼອດເລີຍ. ບໍ່ໄດ້ໄປ. ຮະ? ເອົ້າ ຄືວ່າຫ້ອຍນັ້ນເດ້ ເຫັນຕິ ເບິ່ງຢູ່ບໍ່? ເຫັນບໍ່? ຍັງບາດນີ້ເຊືອກຜຽກບໍ່? ບໍ່ ແມັດຢູ່ຫັ້ນ. ແມັດບໍ່? ບໍ່ ບໍ່ ຫ້ອຍນັ້ນນະ ຕົ້ນໄມ້ຕົວນັ້ນແມ່ນບໍ່? ເບິ່ງດູຕົ້ນໄມ້. ບໍ່ເຫັນນະ. ຮະ? ບໍ່ເຫັນ ຂຶ້ນແລ້ວ. ເອົາລະ ຂຶ້ນຄື ບໍ່ເນາະ ເຮັດໄປເຮັດມາ ມັນຊິເຊືອກຜຽກບໍ່ບັດນີ້? ໂອ້ຍ ຢູ່ຫັ້ນແຫຼະ ຫ້ອຍນັ້ນ. ແມັດ ແມັດ ເຊືອກຜຽກຄືຂ້ອຍເຫັນນະ. ເພິ່ນຫາແມັດ. ແມັດ. ເຈົ້າວ່າສັງກະສີປົກຈັກບໍ່ ຫຼືວ່າແນວໃດ? ແມ່ນ ສັງກະສີປົກກ່ອນເລີຍ. ແມ່ນບໍ່? ແມ່ນ ບໍ່ຢູ່ໃນຕະຫຼາດເລີຍນີ້ນະ. ເຈົ້າວ່າສັງກະສີປົກຈັກເນາະ. ຫາຍໄປທາງໃດເດ້ບາດນີ້ເນາະ? ນີ້ແທກເອົາຄົນນະ. ບໍ່ ເບິ່ງແມັດແລ້ວມັນຈັ່ງນັ້ນ ມັນເປັນຂຶ້ນມາລຸ່ມແລ້ວ ເອົາກະໄດມັນ ລົງໝ່ອງໄວ້ເດ້ ເພາະວ່າຫ້າຍຫ້ອຍໄວ້ຫັ້ນ. ຫາເບິ່ງ ຫາເບິ່ງກ່ອນຢູ່. ບໍ່ເຫັນນະ ມັນຢູ່ເທິງກໍເຫັນແລ້ວ ມັນຊິໄປໃສ. ໂອ້ ບາດນີ້ພີ່ນ້ອງເອີຍ. ບໍ່ມີດອກຄົນເອົາ. ບໍ່ ເຮົາລົງໝ່ອງໄວ້ຊື່. ແມ່ນ. ເນາະ ເຮົາລົງໝ່ອງໄວ້ຊື່. ມັນຕ້ອງມີແຫຼະ ໝ່ອງໃດໝ່ອງໜຶ່ງທີ່ເຮົາອັນລົງນີ້ ຕ້ອງມີແຫຼະ. ມັນຮ້ອນແດດຫຼາຍເລີຍ ມັນລຸກ. ເຈົ້າມັນເຂົ້າຮົ່ມເອງຈັກບໍ່? ເຈົ້າແມ່ນເຂົ້າຮົ່ມເອງຈັກເນາະ. ສະບາຍດີອ້າຍໃຫຍ່. ໂອ້ຍ ສະບາຍດີ. ເຮັດໄປສັງເດ້? ຂ້ານ້ອຍນັ່ງຢູ່ ຍາ ເອີຍ ນັ່ງຢູ່. ໂດຍ. ເນາະ ແລ້ວກໍຕອບຖືກຄັກອີ່ຫຼີເນາະ. ຍັງວ່າເລືອກຫັ້ນເລືອກນີ້ນະ. ບໍ່ ຂ້ານ້ອຍນັ່ງຢູ່ຊື່ໆ. ໂອ້ຍເນາະ ຕອບຖືກຄັກອີ່ຫຼີ. ຂ້ານ້ອຍນັ່ງຢູ່ອີ່ຫຼີ. ວ່າເຮັດວຽກກໍບໍ່ແມ່ນ. ເຂົາຈະເວົ້າວ່າເລືອກປາຊິວກໍບໍ່ແມ່ນນະ ຍາມນີ້ເນາະ. ໂອ້ຍ ຄືວ່າແນວມັນຮ້ອນເນາະ ໄປທາງໃດກໍໄດ້. ເຮັດວຽກເຮັດງານຫຍັງລະຊຸມື້ນີ້? ໂອ້ຍ ບໍ່ໄດ້ເຮັດຫຍັງແລ້ວ ຍາມນີ້ ກະປ໋ອງກໍໄດ້ມື້ 20 ພັນ. ໄຂ່ມົດແດງກໍເບິດແລ້ວບໍ່ຍາມນີ້? ກະເລີຍບໍ່ໄດ້ໄປຍາເອີຍ ກະເລີຍແຂ້ງຫັກນີ້ເດ້. ແຂ້ງຫັກໄດ້ເປັນຫຍັງແຂ້ງຫັກ? ກະເລີຍໄປຫາຂໍເຂົ້ານີ້ແລ້ວ ກະເລີຍບໍ່ມີເຂົ້າກິນນີ້ແລ້ວ. ຫ້ວຍ ໄປຫາຂໍເຂົ້າຈົນແຂ້ງຫັກພຸ້ນ. ໂດຍ. ອ້າວ ຈັ່ງວ່າແຫຼະ ຕຳຕໍບໍ່? ໂອ້ຍເດ້. ຕຳຕໍບໍ່? ຕຳແຕ່ຫຶງແຫຼະ ໄດ້ 2 ປີ 3 ປີແລ້ວ ກະນ້ອຍຍ່າງບໍ່ໄດ້ເລີຍ. ບໍ່ ຍ່າງໄປຢູ່ດີໆນີ້ບໍ່ ຫຼືວ່າໃດໆ? ມັນຫັກແບບໃດ? ນີ້ແຫຼະ ຂະນ້ອຍວ່າອັນ ລົດມາເຊໂນ ລົດທະຫານເຊໂນ ລົດຕຳບໍ່? ແມ່ນ. ຫັກເລີຍ ຫາກະຍ່າງໄດ້ ຫາກະຍ່າງໄດ້ໜ້ອຍໜຶ່ງ. ໂອ້ ແຕ່ປີກາຍນີ້ບໍ່? ໄດ້ 2 ປີແລ້ວ. ແມ່ນ. ໄປມາແລ້ວມັນກໍບໍ່ຄ່ອຍສະດວກແລ້ວບັດນີ້ເນາະ. ໂອ້ຍ ໄປຫາຫຍັງກໍບໍ່ໄດ້. ແລ້ວຈ້ະເນາະ ສູ້ໄປຫັ້ນແຫຼະ. ໂອ້ຍ ຈະໄດ້ເຫັນຢູ່ບໍ່ຊ່າງ? ບໍ່ເຫັນຊ້ຳບາດນີ້. ບາດນີ້ພີ່ນ້ອງເອີຍເນາະ. ແທກ ແທກຕົວນີ້ ກໍຫ້ອຍໄວ້ນີ້. ຄືວ່າໄດ້ຫຼາຍເລີຍ ລົງໝ່ອງໄວ້ບໍ່ເນາະ ບາດນີ້ເນາະ. ຊ່າງເພິ່ນຫາເມັດແລ້ວພີ່ນ້ອງເອີຍ ບາດນີ້. ແມັດກໍຈົນລີ້ແລ້ວບາດນີ້ ຮ້ອນແດດແຮງຫຼາຍ. ເຈົ້າວ່າບໍ່ພາພັກຈັກເທື່ອບໍ່ຈັກ ເພາະວ່າບໍ່ມີແຕ່ພາເຮັດເລີຍ. ເນາະ. ຈັບໄປ ຜູ້ມັນໄປທາງນັ້ນວ່າຢູ່ກັນ. ໄປທີ່ໃດ ແທກ ແທກຈັກໝ່ອງ ແທກນັ້ນບໍ່? ນີ້ນະ ກະແທກອັນດຽວ ມານີ້ແທກ. ເບິ່ງ ລົດບໍ່ແສນ ລົດບໍ່ແສນມີຢູ່ແມັດດຽວ ໃຫ້ມາແທກກ່ອນ ຢ່າວ່າເສຍເວລາເນາະ ແລ້ວຈັ່ງຫາກໍໄດ້. ເບິ່ງ ເອົາແມັດມາໃຫ້ເພິ່ນແທກກ່ອນ ພີ່ນ້ອງເອີຍເນາະ. ເຈົ້າວ່າລືມເອົາມາຄືກັນຈັກ ຂ້ອຍກະ ແມັດ ຫາແມັດ ຊ່າງຫາແມັດບໍ່ເຫັນ. ເອົາກ່ອນ ເປັນຫຍັງເອີຍ. ບໍ່ໃຊ່ ເຈົ້າວ່າລືມໄວ້ຄືກັນຈັກອັນ. ໃສ່ເດ້. ໂອເຄ ເຫັນແລ້ວ. ເຫັນບໍ່ຊ່າງ? ມັນແມ່ນສີດຽວກັນນະວະ? ຮະ? ມັນແມ່ນສີດຽວກັນລະວະບໍ່? ຄົນລະສີຢູ່ລະວະ? ຮະ? ໃຄຢູ່ຊັ້ນເນາະ. ຄັນມັນສີດຽວກັນນີ້ງ່າຍເຂົ້າໂລດວ່າແຊນນີ້. ຄັນວ່າຄົນລະສີ. ແທກຢູ່ເຕົານີ້ຄືວ່າຫ້ອຍເບິດນະ. ແທກໄປແທກມາແລ້ວບໍ່ເຫັນຈ້ອຍເນາະ. ຫາຍໂຕ ຫາຍໂຕ. ແຕ່ວ່າແທກແລ້ວເຫັນແລ້ວເນາະ. ຊ່າງເດ້ກໍຊຶ່ງ ຊ່າງລືມໄວ້ໄດ໋ ຊ່າງລືມໄວ້ວ່າ. ເປັນຄືກັນ ໃຜກໍເຄີຍເປັນຄືກັນແບບນີ້ນະ. ບາງເທື່ອເຮັດໄປເຮັດມາໂລດຫາບໍ່ເຫັນກໍມີ. ບາງເທື່ອເຮົາຫຼົງໝ່ອງໄວ້ກໍມີ. ແມັດ 84 ແມັດ 84 ແມັດ 84 ຍັງຢູ່ເນາະ ຕົວນີ້ເກັ່ງຢູ່ເນາະ. ແຕ່ມັນຕົກໂຄ້ງມາແຖວນີ້ຈັກເນາະ. ຢູ່ແລ້ວ ເຮືອໃຫຍ່. ອາກາດຮ້ອນຊ້ຳ. ຫັກຈົນແກວ່ງແລ້ວຍ່າເອີຍ. ຮະ? ນ້ອຍນະ ຫັກຈົນແກວ່ງ ຈົນ ຫັກຈົນແກວ່ງພຸ້ນ. ເຊົາແລ້ວລະຫວາດຽວນີ້? ໄຄໆ ນີ້ຈັກໜ້ອຍ. ໄຄແດ່ແລ້ວ. ຍ່າງນຳໜ້າ ນ້ອຍໆ ນີ້ແຫຼະຍ່າງກໍໄດ້. ໂຕເນາະ ຫາຍຂ້າວດຽວເນາະ. ພໍໄປໄດ້ຢູ່ບາດນີ້ເນາະ. ເອົາໄປພໍມາໄດ້. ຂັດເທົ່າໃດ? ຮະ? ວ່າມັນຍ່າງໄກກໍຂັດຄື ຍ່າງໄກກໍຂັດບໍ່? ໂດຍ. ໂອ້ ມັນຫັກແລ້ວມັນບໍ່ຄືເກົ່າເດ້ ມັນຈອດແລ້ວກໍບໍ່ຄືເກົ່າ. ພຸ້ນແຫຼະ ຫຼາຍປີພຸ້ນແຫຼະ ມັນຈັ່ງເລີ່ມໄຄກວ່າເກົ່າ. ໝາກກ້ວຍໂຕນີ້ໃກ້ຊິສຸກແລ້ວໂຕນີ້ເນາະ. ຮະ? ນຶກວ່າມັນຮ້ອນແດດຊື່ບໍ່ຊະ? ສຸກແດດແນ່ນອນ. ສຸກແດດບໍ່? ນຶກວ່າຄືເປັນສີເຫຼືອງແລ້ວຊະດອກ. ມັນເປັນໄຂ່ເດ້ໝາຍ ມັນເປັນໄຂ່ເດ້ໝາກກ້ວຍອະ. ເປັນໄຂ່ບໍ່? ແຕ່ວ່າມັນຮ້ອນແດດກີ້ນີ້ຈັກເນາະ. ເພາະວ່າຊ່ວງມື້ໜຶ່ງນີ້ ໂອ້ ແດດແທ້ແດດວ່າ ແດດຈົນຈັກຊິໄປຢູ່ໃສ. ຮ້ອນແທ້ຮ້ອນວ່າ. ເຈັບໄປໂດນແລ້ວ ຍ່າງ ກໍບໍ່ຍ່າງໃກ້ໄດ້ເຫັນບໍ່ເນາະ ບໍ່ຍ່າງໄກໄດ້ຊ່ວງນີ້. ໂອ້ຍເນາະ ລູກຜົວແຫຼະໄປ. ລູກຜົວ ລູກຜົວມັນໄປຂໍບໍ່ເປັນ. ອ້າວເນາະ ບໍ່ໄດ້ເດ້ ບໍ່ເປັນກໍຕ້ອງເປັນເດ້ເນາະ ໄປຫາເຮັດວຽກເຮັດງານແລ້ວເຫັນບໍ່ເນາະ ຫາເງິນຊື້ເຂົ້າແລ້ວເຮີ້ຍ. ຫາກໍບໍ່ຊ່ຳນັ້ນແຫຼະ. ຍັງບໍ່ໄດ້ຂໍປານໃດ ມີແຕ່ເຮົາໄປຫາ ໄປເຮັດວຽກຮັບຈ້າງ ໄດ້ເງິນມາເຮົາກໍໄປຊື້ເອົາ ເອົານ້ຳຈ້ຳປາກໍໄດ້. ອອກໄດ້ເບິດ. ເລື່ອງນ້ຳກະທາງບ່າວຈິດເພິ່ນຍັງຊອກຫານ້ຳບໍ່ໄດ້ຢູ່ພີ່ນ້ອງເນາະ ກໍເລີຍຍັງບໍ່ໄດ້ທັງ ຟັງເບິ່ງມື້ອື່ນວ່າຊິໄດ້ໄປເຈາະຢູ່ໃສເນາະ ເຈາະຢູ່ໝ່ອງໃດ. ຕອນນີ້ເພິ່ນກຳລັງຄົ້ນຄວ້າຫາເລື່ອງນ້ຳຢູ່. ວ່າລະວັງເອົາໜ້າແຂ້ງຕົວເອງອີກເດີ ເອົາພື້ນເຄື່ອງຕີເດີ ດຶງກະປູອອກ ເປັນຫ່ວງເພື່ອນເດີ ເພື່ອນເອີຍ ຫ່ວງຊ່າງ ເປັນຫ່ວງກໍບໍ່ເປັນຫ່ວງບໍ່? ກໍດີແລ້ວເນາະ ໃຄກໍບໍ່ເປັນຫ່ວງແລ້ວເນາະ. ຫຍອກກັນໄປແລ້ວຈັ່ງໄດ້ຫົວເນາະ. ບໍ່ຫຍອກກັນໃຄກໍຮ້າຍກັນຢູ່ເດ້ເນາະ ຮ້າຍກັນນີ້ບໍ່ຢາກປານໃດ ບໍ່ມັກປານໃດເດ້ຕົວຮ້າຍກັນນີ້. ຖືກັນດີທີ່ສຸດແຫຼະພີ່ນ້ອງ ຮັກແພງກັນເນາະ. ໂດຍ. ບໍ່ເຄີຍລືມໜ້າລືມຕາເພິ່ນ. ບໍ່ໃຫ້ໃຜງ່າຍໆດອກ ເອົາຊ່າງ. ເພິ່ນຕັດບໍ່ໄມ້ນີ້ກໍເນາະ. ຄືຈັ່ງວ່າຝົນຊິຕົກເນາະ ຊ່ວງເບິ່ງໂມງກ່ອນພີ່ນ້ອງເອີຍ ຄືຈັ່ງວ່າມີຝົນມີຫຍັງຢູ່. ຝົນທາງບ້ານເຈົ້າມີບໍ່ຈ້ະ? ມັນຕົກຢູ່ວານນີ້. ໂອ້ຍ ມີກໍໜ້ອຍດຽວ. ແຕ່ວ່າຢູ່ທາງບ້ານນະ ມື້ກ່ອນນະຕົກແຮງຢູ່ ມື້ກ່ອນນະ ຫຼັງຄາໄປເຮືອນໜຶ່ງ ເຮືອນຫຼັງໜຶ່ງ ຫຼັງຄາເລີກອອກເລີຍ. ມັນເປັນແປວເດ້ ມັນເປັນແປວໄປນະ ມັນເປັນບົວໄປ. ຝົນຕົກດຽວນີ້ນະ ບໍ່ຄືເກົ່າເນາະ. ແມ່ນ. ຕົກຢູ່ໃສກໍມີແຕ່ແບບ ໂອ້ ເສຍຫາຍໂລດ. ເປັນລົມເປັນ ຫຼັງຄາເລີກ ໝາກເຫັບຕົກ ຫຼັງຄາທະລຸ. ບາງເທື່ອໂຄງຫຼັງຄາບໍ່ໄປກະ ສັງກະສີບໍ່ມຸນກະ ອັນໝາກເຫັບຕົກລົງມາໃສ່ມຸນບັດນີ້. ບໍ່ຕັດໄປລົມບໍ່ວິດ. ບໍ່ຄືອັນນ້ອຍໃຫຍ່ ວ່າບໍ່ຄືແຕ່ພໍ່ແຕ່ແມ່ທີ່ມາ. ເນາະ. ມັນໂລ່ງຫຼາຍບໍ່ດຽວນີ້ເນາະ ລົມມັນກໍເລີຍມັນມີຊ່ອງວ່າງຫຼາຍ. ແຕ່ກີ້ຍັງວ່າມັນມີກົກໝອກກົກໄມ້ບັງໄວ້ແດ່ເນາະ ມັນກໍໄຄແດ່ ດຽວນີ້ມັນມີຊ່ອງວ່າງຫຼາຍແລ້ວ ມັນຈະ ຫວາຍ ມັນກໍໄປເລີຍແຫຼະ. ລົມພັດໄປທາງໃດມັນກໍໄປຕາມ ມັນໂລ່ງເດ້. ໄປຕາມເຮືອນຕາມຊານຄົນຊະບາດນີ້. ໝ່ອງໃດເຄີຍມີເປັນປ່າເປັນດົງ ບັດເປັນເຮືອນເປັນຊານຄົນບາດນີ້. ມັນໂລດ ໂອ້ຍ ຕຳໝ່ອງໃດກໍແມ່ນເຮືອນມົນເຮືອນເພໄປເບິດ. ເນາະ ຂ່າວມື້ໜຶ່ງນີ້ເດ້ ອັນ 17 ໝູ່ບ້ານ 5,000 ຫຼັງ 5,000 ກວ່າຫຼັງຄາ ເສຍຫາຍໜັກກວ່າເລີຍ. ໂອ້ໂທ້ ວ່າ ໝາກເຫັບຕົກ ເຫັບຕົກ. ເພາະວ່າສ່ວນຫຼາຍ ຄຳວ່າເປັນອັນກະເບື້ອງນະ ມັນກໍຢາກທະລຸແຫຼະ ທະລຸ. ຄຳວ່າສັງກະສີໂລຊິງ ມັນກໍຊິບຸ້ມຫັ້ນແຫຼະ. ໂອ້ ມັນກໍຊິໄຄກວ່າກັນຢູ່ ມັນກໍຊິບໍ່ຊອດແລ້ວເນາະ. ຄຳບໍ່ດີລໍ ບໍ່ດີ ບໍ່ຊອດ. ບໍ່ຊອດສັງກະສີ ກະເບື້ອງຈະບໍ່ເຫຼືອ. ກະເບື້ອງນີ້ມັນຈະແຕກໂລດເດ້ເນາະ. ເພາະວ່າໂລຊິງນີ້ມັນກໍຢາກອັນນັ້ນຢູ່ພີ່ນ້ອງເນາະ. ແຕ່ວ່າລຸ້ນເກດໜາສຸດນີ້ ໂອ້ ແຮງຄັກແຫຼະ. ແຕ່ວ່າລຸ້ນເກດໜາຈົນສຸດເລີຍນີ້. ໂອ້ ກໍມີຫຼາຍລາຄາພີ່ນ້ອງເອີຍເນາະ. ອັນສັງກະສີໂລຊິງນີ້ກະ 110 120 130 140 ອີງຕາມລາຄາ. ລາຄາສູງກໍໜາຂຶ້ນກວ່າເກົ່າ. ລາຄາເລີ່ມຕົ້ນນີ້ຄື 100 ບາດເນາະ. ລາຄາເລີ່ມຕົ້ນນີ້ ລາຄາສູງຂຶ້ນໄປສຸດກໍ 150 60 ພຸ້ນແຫຼະ. ແບບລຸ້ນຍ່າງໄປໂລດນະ ແບບມຸງກໍແຫຼະ ບໍ່ຕ້ອງຢ້ານ. ແຕ່ວ່າເອົາລຸ້ນກາງກໍໂອເຄແລ້ວພີ່ນ້ອງເອີຍ. ລຸ້ນກາງນີ້ກໍຖືວ່າຄັກແລ້ວ. ໂອ້ຍ ໃຫ້ວ່າຕອກກະອ່ອນເຂົ້າໄວ້ຢູ່ເນາະ ເຫຼັກຕະປູກະເນາະ. ມັນໄມ້ເນື້ອນັ້ນ ໄມ້ຍາງບໍ່? ໄມ້ຍາງມັນຕອກງ່າຍຢູ່ ໄມ້ຍາງ. ບໍ່ແມ່ນບໍ່? ເປັນໄມ້ຍາງມັນຈະແຂງ. ໄມ້ລວມມັນເທື່ອກັນເນາະ ໄມ້ລວມ. ໄມ້ລວມແບບໄມ້ອັນ ໄມ້ໃບໃຫຍ່ໆ. ໄມ້ໃບໃຫຍ່ ເທົ່າໃດໄມ້ ຕົ້ນມັນນີ້ຮັບເປັນ 10 ປາຍແມັດ. ມັນຊື່ບໍ່? ແມ່ນ ຊື່ພໍ. ມັນຊື່ຍາວນຳແລ້ວກະເນາະ. ຍາວງາມເນາະໄມ້. ໂອ້ຍ ເນີ້ຍມັນກະແບບວ່າພໍດີພໍງາມ ແບບບໍ່ແຂງເກີນໄປເນາະ. ພໍດີຕອກເຫຼັກຕະປູມ່ວນ. ຖ້າເຈີໄມ້ຊົນໆນີ້ ໂອ້ຍ ທຽບເຫຼັກຕະປູເລີຍແຫຼະ. ແລ້ວຢູ່ບໍ່ຊ່າງມື້ນີ້? ໂອ້ຍ ຫາໃບກໍບໍ່ຢູ່ແລ້ວຂ້ອຍວ່າ. ໃບກໍບໍ່ຢູ່ບໍ່? ໄວ້ກໍບໍ່ຢູ່ແລ້ວ. ອໍ ຍັງແຜນດີເດ້ບໍ່ຈິດ. ມາຮອດຕອນນີ້ເຮົາມາເຮັດຕົວນີ້ກ່ອນເດ້ ກໍເລີຍຕິດເວລາໄປອີກ ໃສ່ແປ້ນລົມ ໃສ່ແປ້ນລົມ ໃສ່ອັນສັງກະ ໃສ່ອັນຫຍັງ ໄມ້ຫຍັງມັນນະ. ສະບາຍດີ. ໃສ່ແປ້ນລົມ ໃສ່ແປ້ນລົມ. ໄກແທ້ ຍິງເຮືອນງາມບໍ່? ນີ້ ຍິງເຮືອນງາມ. ເດ້ຫຍັງຈະອອກມື້ນີ້ ເດ້ຫຍັງຈະອອກວ່າ. ຖາມແລ້ວກໍຍອມແລ້ວລະກໍເນາະ. ໄປຊະພີ່ນ້ອງເອີຍເນາະ ກະເພິ່ນມຸງໃກ້ຈະແລ້ວແລ້ວເນາະ. ສຳລັບມື້ນີ້ກະທາງບ່າວແສນກະຈະຈົບຄລິບກ່ອນເນາະ. ຜິດພາດແນວໃດກໍຂໍໂທດຂໍອະໄພພີ່ນ້ອງເອີຍ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ສະບາຍດີພີ່ນ້ອງເອີຍ.